ຄືແບບນີ້ແລ້ວເນາະ ບໍ່ ທ່ານໝໍ ກາງຄ່ຳກາງຄືນຍັງມີຄົນມາຢູ່ບໍ່? ບໍ່. ບໍ່ມີເດ. ຢ່າແຫຼະ. ຢ່າ. ເພາະວ່າສາເຫດທີ່ທຸກຂ້ອຍບໍ່ຢາກເຂົ້າມາປານໃດກໍຄື ກາງຄ່ຳກາງຄືນນະ ມີຄົນມາຫຼາຍລະ ຖ້າຂ້ອຍຄິດວ່າມັນບໍ່ຄັກປານໃດ ມັນກາງຄືນຍາມວິການບໍ່ສົມຄວນຊິໃຫ້ຄົນມາຫຼາຍຫັ້ນນະທ່ານໝໍ. ໂດຍ ໂດຍ. ຖ້າເປັນກາງເວັນນີ້ໄຄແດ່ ເພາະວ່າ ໂດຍ ໂດຍ. ອັນບ້ານເມືອງເຂົາຊິເບິ່ງເຮົາບໍ່ດີເດ້. ໂດຍ. ຄົນມາມົ້ວສຸມກາງຄ່ຳກາງຄືນ. ກາງເວັນກໍບໍ່ໃຫ້ມາ ດຽວນີ້ກາງຄືນກໍບໍ່ໃຫ້ມາໃກ້. ຄືສາມສີ່ຄົນຂຶ້ນໄປ ເຂົາເອີ້ນວ່າມົ້ວສຸມກາງຄືນ ຈັກເຮົາເຮັດດີເຮັດບໍ່ດີແລ້ວ ແຕ່ວ່າບ້ານເມືອງເພິ່ນຊິເບິ່ງເຮົາບໍ່ງາມ. ໂດຍ. ໄດ ເຮົາກໍຢາກໃຫ້ເຈົ້າປົກປ້ອງເອົາເຮືອນຊານເຈົ້າຫັ້ນແຫຼ້ວ. ໂດຍ. ບໍ່ຢາກໃຫ້ຄົນພາຍນອກເບິ່ງບໍ່ຄັກບໍ່ແນ່ເນາະ ທ່ານໝໍເນາະ. ໂດຍ ໂດຍ. ສະບາຍດີເດີພີ່ນ້ອງເນາະ ສະບາຍດີ. ມື້ນີ້ບ່າວລີກໍມີໂອກາດເຂົ້າມາຫາທ່ານໝໍອີກແລ້ວພີ່ນ້ອງ. ເຮົາບໍ່ໄດ້ມາແຕ່ດົນແລ້ວເນາະພີ່ນ້ອງ ສີ່ຫ້າມື້ບໍ່ຈັກ ເຮົາບໍ່ໄດ້ເຂົ້າມາເນາະ. ດີເດີ ບ່າວລີກໍຢາກເຂົ້າມາຢູ່ ແຕ່ວ່າບາງເທື່ອມັນກໍຫຼາຍຄົນໂພດ. ມານັ່ງທາງພີ້ນະທ່ານໝໍ ມັນຈັ່ງແຈ້ງຄັກ. ນີ້ ແບບນີ້. ເອົ້າ ສະບາຍດີ ສະບາຍດີ. ສະບາຍດີ. ຂ້ອຍບໍ່ໄດ້ເຂົ້າມາເຫິງແລ້ວ ເປັນໃດ? ສຸຂະພາບດີຂຶ້ນຢູ່ບໍ່? ວ່າໄຄແດ່ໜ້ອຍໜຶ່ງ. ບໍ່ທັນສະບາຍ ໄຄແດ່. ເຈົ້າຮູ້ບໍ່ວ່າເປັນຫຍັງຂ້ອຍຈຶ່ງບໍ່ຢາກເຂົ້າມາ? ບໍ່ຮູ້ແຫຼະ. ຂ້ອຍບໍ່ແມ່ນ ຂ້ອຍບໍ່ຢາກເຂົ້າມາຫາເຈົ້ານະ ຂ້ອຍແຮ່ງມາແລ້ວຫາເຈົ້າ. ໂດຍ. ບ່າວບອດກໍບໍ່ຄ່ອຍເຂົ້າມາຄຸມື້ນີ້. ໂດຍ. ເພາະວ່າເຮືອນເຈົ້ານັ້ນຄົນມາຫຼາຍໆ ທັງກາງຄ່ຳກາງຄືນ. ໂດຍ ໂດຍ ໂດຍ. ມັນເປັນແບບວ່າຄົນແບບມົ້ວສຸມ ມີທັງເດັກນ້ອຍຜູ້ໃຫຍ່ຫັ້ນນະ. ໂດຍ. ມັນລະເລີຍເຮັດມັນບໍ່ຄັກ. ໂດຍ ໂດຍ ໂດຍ. ມັນເຮືອນເຮົາມັນບໍ່ແມ່ນມູນນິທິ. ໂດຍ ໂດຍ ໂດຍ. ມັນລະເລີຍແບບຈັກໝູ່ມາແບບໃດ. ໂດຍ ບອກແລ້ວເດ້ ບອກ ເຈົ້າບອກແລ້ວບໍ່ບາດນີ້? ບອກແລ້ວ ບໍ່ໃຫ້ມາໃກ້ ວ່າບໍ່ໃຫ້ມາໃກ້ ວ່າທັດວ່າບາດນີ້ ມັນມາ ໝູ່ມາຈັກມາແບບໃດ ມີແຕ່ມາຍ້ອງເພິ່ນງາມເພິ່ນງາມ ແລ້ວເອົາໝວກເອົາຫຍັງມາໃຫ້ ຈັກໝູ່ມາສະຫຼາຍໃດ ຈັກມາແບບໃດ ເຮົາເຮັດຫຍັງກໍບໍ່ໄດ້ ບໍ່ເປັນຫຍັງ. ຈັກໝູ່ມາດີຫຼືມາບໍ່ດີຫັ້ນນະ. ໂດຍ ໂດຍ ແລ້ວບອກເຂົາບໍ່ໃຫ້ມາບາດນີ້. ແຕ່ຂ້ອຍລະຕຽມຕົວແດ່. ໂດຍ ໂດຍ ຕຽມຄືກັນແຫຼະ ຂ້ອຍກໍກຽມຄືກັນແຫຼະ ຂ້ອຍເຮັດຫຍັງກໍບໍ່ເປັນ ຈັບຫຍັງກໍບໍ່ໄດ້. ເທື່ອໝູ່ເອົານັ້ນເອົານີ້ມາໃສ່ເຮືອນເຮົາກໍມີ ແລ້ວເຮົາເນາະ ແນວບໍ່ດີ. ບອກແລ້ວບໍ່ໃຫ້ໃຜມາໃກ້. ຂ້ອຍລະຢ້ານ ຂ້ອຍ ແມ່ນ ຢ້ານໄວ້ ແນວດີກໍດີ. ໂດຍ. ເອົ້າ ລຸງຄຳໄສ ສະບາຍດີ. ເຈົ້າ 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 ເຈົ້າ. ພີ່ໆ ມານັ່ງນຳກັນພີ້ນະນີ້. ເອົ້າ ບ່າວຈ້ອຍບໍ່ນະ? ສະບາຍດີບ່າວຈ້ອຍ. ບ່າວຈ້ອຍ. ໂອ້ ມາ ມາເນາະ ເອົາໄວ້ກິນນ້ຳກ່ອນ ຢ່ານະ. ເຫັນໄໝລະ? ຮະ? ເຫັນນ້ຳ. ຄືລຸງຄຳໄສນີ້ລາວມາຢູ່ປະຈຳເລີຍບັດນີ້ເນາະ. ໂດຍ. ແຕ່ວ່າລາວເຮັດຢູ່ເຮັດກິນເກັ່ງຢູ່ບໍ່? ເຮົາມີແຕ່ລາວແດ່ໜຶ່ງເຂົ້າ. ອໍ ໂອເຄ ຄັນໄປນະ ຄັນບໍ່ຫອບເສື້ອຜ້ານີ້ເນາະ. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີ. ເອົາ ສະບາຍດີລຸງ. ສະບາຍດີ ສະບາຍດີ. ຖືວ່າລຸງຄຳໄສນີ້ລາວພິສູດຕົວເອງເດນີ້. ສະບາຍດີລຸງ ເນາະ. ສະບາຍດີທ່ານໝໍ. ສະບາຍດີ ສະບາຍດີ ສະບາຍດີ. ລາວພິສູດຕົວເອງໄດ໋ລຸງຄຳໄສເດນີ້. ຮ້ອນເດ້. ແມ່ນຫຍັງບ່າວຈ້ອຍ? ຖ້າເປັນຄົນດຸໝັ່ນກໍໄດ້ເນາະທ່ານໝໍ. ໂດຍ. ຄືຂ້ອຍເວົ້າຫັ້ນແຫຼະທ່ານໝໍເອີຍ. ໂດຍ. ກາງຄ່ຳກາງຄືນ ບໍ່ເຮັດກໍບໍ່ໄດ້ກິນ. ກາງຄ່ຳກາງຄືນນະ ຄັນຊິໃຫ້ໝູ່ມາຫຼາຍກໍບໍ່ເປັນເນາະບ່າວຈ້ອຍ. ແມ່ນ. ໂດຍ. ອັນນີ້ລະນ້ຳຊື້ມາຄາວດຽວເບິດ. ເບິດເລີຍ ເບິດເລີຍ. ແລ້ວກໍມົ້ວສຸມຫຼາຍກະບ້ານເມືອງຊິເບິ່ງເຮົາເປັນຄົນແບບໃດລະ. ໂດຍ ໂດຍ ໂດຍ. ແມ່ນແຫຼະ. ຈັກໜ້ອຍວ່າໄປຫາກິນກະທ່ອກກະທ່ອມບໍ່ ເພິ່ນວ່າ. ແມ່ນ. ໂດຍ ມັນຫຼາຍອັນຫຼາຍຢ່າງເນາະ. ກິນຫືດກິນຢາຕິ. ແມ່ນ ມີທັງເດັກນ້ອຍຜູ້ໃຫຍ່ເດ້. ແມ່ນ. ບາດຖ້າຂ້ອຍທ່ຽວເຂົ້າມາດູເດ້ບາດນີ້ ສົມມຸດວ່າ ໂດຍ ໂດຍ ຊິບໍ່ວ່າຖ້າຂ້ອຍພ້ອມບໍ່ນະ. ໂດຍ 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 ບອກແລ້ວບໍ່ໃຫ້ໃຜມາໃກ້ວ່າ. ທັງທີ່ເຮົາມາຊ່ວຍ ສົມມຸດວ່າເນາະບ່າວຈ້ອຍ. ແມ່ນ ຖືກຜູ້ໃຫຍ່ເພິ່ນເຫັນຫຼາຍກໍມັນກໍບໍ່ດີກັນ. ໂດຍ ໂດຍ ໂດຍ. ມັນບໍ່ແມ່ນມູນລະນິທິ ບໍ່ແມ່ນສະໜາມເດັກຫຼິ້ນ ສົມມຸດວ່າ. ໂດຍ ແມ່ນແຫຼະ. ມາຫຼາຍບໍ່ດີ ເຮືອນ ມັນພື້ນທີ່ສ່ວນບຸກຄົນເດ້ບ່າວຈ້ອຍ. ໂດຍ. ແມ່ນ ແມ່ນ ແມ່ນ. ນີ້ລະ ຫຼາຍອັນຫຼາຍແນວໃດ ອັນລຸງຄຳໄສນີ້ກະເນາະ ທັງຊາວບ້ານພ້ອມທັງ FC ພ້ອມເນາະ ເພິ່ນຕັ້ງຂໍ້ສັງເກດ ແຕ່ວ່າໃຫ້ລຸງຄຳໄສນີ້ ຕັ້ງໃຈພິສູດຕົວເອງເນາະ ໂດຍ ວ່າເປັນຄົນດີຈິງ ໂດຍ ວ່າບໍ່ໄດ້ມາຕົວະຍົວະ FC ຫັ້ນນາ ໂດຍ ໂດຍ ຕົວະບໍ່ນີ້ ຄວາມຈິງນັ້ນແຫຼະ ບໍ່ໄດ້ຕົວະ ແມ່ນ ເພາະວ່າທາງຊາວບ້ານບາງຄົນເພິ່ນກໍວ່າ ກໍຖາມຊາວບ້ານເບິ່ງ ລຸງຄຳໄສນີ້ ອັນນີ້ເດີ ຊາວບ້ານບາງຄົນເພິ່ນວ່າລຸງຄຳໄສກໍມີຢູ່ ແຕ່ວ່າຢາກອອກມາຫາທ່ານໝໍຊື່ໆ ເຂົາເວົ້າແບບນີ້ ໂດຍ ອາດຊິໃສ່ຮ້າຍລຸງຄຳໄສບໍ່ ຫຼືວ່າເປັນຄວາມຈິງກໍບໍ່ຮູ້ ລຸງຄຳໄສວ່າຈັ່ງໃດ ເພິ່ນໃສ່ຮ້າຍເຈົ້າບໍ່ແບບນີ້ ເອີ ເພິ່ນໃສ່ຮ້າຍແຫຼະ ຢ້ານ ເພິ່ນຢ້ານເຈົ້າໄດ້ບໍ່ ດີ ຢ້ານເຈົ້າໄດ້ດີ ຢ້ານໄດ້ດີ ຢ້ານໄດ້ດີເນາະ ເອີ ເຂົາເຫັນຢູ່ເຮົາ ເຮົາທຸກ ຄວາມທຸກ ເຂົາເວົ້າ ຢ່າໃຫ້ທຸກຕະຫຼອດ ເຂົາອະ ມັນມີທັງຜູ້ຫວັງດີ ແມ່ນ ຜູ້ຫວັງບໍ່ດີໄດ໋ ຊາວບ້ານກໍເນາະ ທ່ານໝໍ ໂດຍ ທ່ານໝໍຍັງເຄີຍເຈີມາກ່ອນ ໂອ້ຍ ເພື່ອທ່ານໝໍຊິພົ້ນມາຈາກ ແມ່ນ ໂຕນັ້ນໄດ້ເນາະ ຈາກປາກຄົນໄດ້ກໍມີຄົນເວົ້າຄົນວ່າຫຼາຍໆເນາະ ບໍ່ມີໃຜຢາກໃຫ້ໄດ້ ມີແຕ່ຢາກໃຫ້ເຮົາໜີ ຖາມທ່ານໝໍເປັນຕົວຢ່າງນີ້ ເຮົາມາແບບນີ້ ເຮົາມາຕົວະຍົວະເນາະ ແມ່ນ ບໍ່ຢາກໃຫ້ເຮົາໄດ້ ເພາະວ່າ ແມ່ນ ອັນ FC ຫຼືວ່າອັນຊາວບ້ານຊາວເມືອງນີ້ ເຂົາຕັ້ງຂໍ້ສັງເກດວ່າເຈົ້ານະ ທຳອິດນະຢູ່ນຳລູກນຳເຕົ້າຢູ່ດີໆ ແລ້ວບັດອອກມາແບບນີ້ຫັ້ນນະ ມັນຕ້ອງມີສາເຫດ ແລະ ເຫດແລະຜົນ ມັນໝົດແຫຼະ ມູນມັງຈັງຂາຍປົວຕີແຫຼະ ລູກແລ້ວບໍ່ຢາກເບິ່ງແລ້ວ ບໍ່ຫຍັງເລີຍ ເອື້ອຍນ້ອງກໍບໍ່ມີໃຜເບິ່ງ ບໍ່ມີໃຜແຍງ ແບບດຽວກັນກັບທ່ານໝໍເລີຍແມ່ນບໍ່? ແມ່ນແລ້ວແຫຼະ ເປັນໄປວ່ານັ້ນດອກ ຄືແບບນີ້ ແຕ່ເກົ່າກໍມີຢູ່ ແຕ່ເກົ່າກໍບໍ່ໄດ້ໄປຊິໄດ້ ຄືທ່ານໝໍນີ້ ນຳລູກ ເວົ້າຄວາມຊື່ໄດ໋ ແຕ່ກີ້ນະບໍ່ໄດ້ມີໃຜເບິ່ງແລ້ວເດ້ນີ້ ບໍ່ມີໃຜແວ່ ມີຊຸດເມຍກໍ ແຕ່ເຈົ້າຢູ່ຕູ້ ເມຍປະ ບໍ່ມີໃຜເອີ້ນໃສ່ ບໍ່ມີໃຜເລແລ ຫຍັງກໍເພິ່ນບໍ່ໄດ້ແບ່ງປັນໃຫ້ ແລ້ວ ສິ່ງທີ່ຂອງຊົມຊ່າງເຮັດນຳກັນ ຢູ່ຕໍ່ມາ ເຂົາວ່າຂອງເຂົາ ຊານນີ້ກໍ ຜູ້ດຽວໝົດ ມາທາງຊ້າຍທາງຂວາໄດ໋ ແມ່ນ ບໍ່ແມ່ນວ່າເວົ້າຄວາມຈິງໄດ໋ນີ້ ມາກໍມາຫຼາຍໂພດເນາະ ມາກໍມາຫຼາຍໂພດ ມາທາງຊ້າຍທາງຂວາ ບໍ່ຈັກຊາຍຈັກຍິງ ບໍ່ຈັກເຖົ້າຈັກໜຸ່ມ ບໍ່ແມ່ນວ່າຂີ້ຖີ່ຄວາມມາ ມາຫຼິ້ນນຳກໍມາຫຼິ້ນນຳ ໂດຍ ແຕ່ວ່າຖ້າເປັນຍາມວິການ ຍາມກາງຄ່ຳກາງຄືນ ເດິກດື່ນໆນີ້ນະ ບໍ່ສົມຄວນຊິມາຫຼິ້ນນຳກັນ ໂດຍ ໂດຍ ແມ່ນນະ ເປັນຫຍັງມາ ມາຫຼິ້ນກັນເປັນເລື່ອງມາເລັກນ້ອຍເນາະ ແມ່ນ ອັນນີ້ກໍ ເຂົາຫາການ ຄັນຝົນແດດແບບນີ້ຊິມີຜູ້ໃດມາ ແດດນີ້ຊິບໍ່ມີດອກ ເອີ ຝົນຕົກແລ້ວແຫຼະ ຝົນຕົກແລ້ວ ເຂົາຫາການຫາເຍືອງເລີຍ ໃຜຊິເຍືອງຢູ່ປ່າແບບນີ້ເນາະ ແລ້ວ ທົ່ງລະຫວາ ຊຸດໄປດົງກໍໄປນີ້ແລ້ວກໍແວ່ ກິນນ້ຳກິນໃນໝົດ ແລ້ວກໍໄປ ໄປ ຍາວປານນີ້ບໍ່ໄດ້ໃຫ້ໃຜແວ່ ແມ່ນ ໄມ່ໃຊ່ວ່າຫຍັງຢາວ ມາບອກຜູ້ຫຍັງ ເຂົາແວ່ເອົາຜູ້ຫຍັງ ແຕ່ຂ້ອຍມານີ້ບໍ່ເຫັນມີໃຜແວ່ ບາງເທື່ອມັນກໍເກີນໄດ໋ ຄັນຄົນແວ່ຫຼາຍ ມັນ ຄົນເບິ່ງເຮົາຜູ້ພາຍນອກພຸ້ນໄດ໋ ເບິ່ງເຮົາຜູ້ດຽວ ແມ່ນແຫຼະ ແຕ່ ຊາວບ້ານຊາວເມືອງ ເອີ ແມ່ນແຫຼະ ແຕ່ອັນນັ້ນບໍ່ຫຍັງ ຊາວບ້ານຊາວເມືອງ ຕຳຫຼວດເຂົາຈະໄປກວດແຖວເຂົາອັນນັ້ນນີ້ ບໍ່ກັນແຖວຈຸ່ມນັ້ນນະ ນັ້ນກໍຍ້ອນຫຼາຍຄົນແຫຼະນະ ເຖິງວ່າຊິບໍ່ຜິດຫຍັງ ແຕ່ວ່າຫຼາຍຄົນ ຄຳວ່າຫຼາຍຄົນ ສາມສີ່ຄົນຂຶ້ນໄປແລ້ວ ມັນເປັນມົ້ວສຸມບາດນີ້ ບໍ່ແມ່ນໄດ້ປານນັ້ນເດ້ວ່າ ເຂົາເຮັດແນວອື່ນແດ່ວ່າ ເຂົາເພິ່ນນັ້ນນະ ສົນໃຈ ທ່ານໝໍເລີ່ມບອກໄວ້ແລ້ວບໍ່ຄົນ ບອກແລ້ວບໍ່ໃຫ້ມາໃກ້ ແມ່ນ ມາກໍມາໄດ້ຢູ່ ກໍເລັກໆນ້ອຍໆ ບໍ່ມາ ເວົ້າວ່າ ຕັດບັນຫາໂລດເນາະ ຕັດແລ້ວມັນຊິວຸ່ນວາຍກັບເຮົາ ມາແຕ່ພີ່ແຕ່ນ້ອງ ຄົນຮັກແພງກັນແຮງໆນີ້ເນາະ ແລ້ວ ຮັກແພງກໍບໍ່ໃຫ້ມາ ຄືກາງຄືນນະ ຢູ່ນີ້ມາ ກາງຄືນກາງເວັນກໍບໍ່ໃຫ້ມາ ໄປໄກໆ ດຽວຈະເຂົ້າອີກເດ້ ກໍຈະວ່າບໍ່ໃຫ້ມາ ແຕ່ກີ້ຫັ້ນ ໝູ່ເປັນມາເຮົາ ແຕ່ເຂົາທຸກເຮົາຍາກ ແຕ່ເຂົາເຮົາຈົນ ໝູ່ບໍ່ໄດ້ມາໃກ້ມາທັດ ໄປເລີຍ ຄືຂ້ອຍເວົ້າແຫຼະທ່ານໝໍ ຜູ້ບາງຄົນແບບ ໂອ້ ແມ່ນອີ່ບໍ່ເຮືອນທ່ານໝໍ ເຈົ້າໝູ່ມາແບບໃດ ກໍແວ່ເບິ່ງ ໝູ່ມານະ ແລ້ວເຂົາກໍໄປ ຜູ້ບໍ່ຢາກໃຫ້ເຮົາໄດ້ແຕ່ກີ້ກໍຍັງມາ ສົມມຸດວ່າ ມາ ໝູ່ມາແບບໃດລະ ນັ້ນລະ ໝູ່ດີໃຈນຳເຮົາ ຫຼືວ່າໝູ່ ໝູ່ດີໃຈ ຢາກມາແບບໃດ ບໍ່ເຊື່ອແລ້ວມາເບິ່ງ ແບບ ໄດ້ອີ່ບໍ່ວະ ງາມອີ່ບໍ່ ເອົາໝາກມ່ວງມາໃຫ້ມື້ນັ້ນແຫຼະ ໝໍນັ້ນມາມື້ນັ້ນແຫຼະ ຢູ່ດົງ ຕະກີ້ບໍ່ເຫັນ ບໍ່ມີ ເພິ່ນວ່າມານອນຢູ່ນີ້ກໍແຮງເຕັກແລ້ວນີ້ ເສີດສາຍລາຍລ້ອງຂອງພໍ່ ບໍ່ໄດ້ມາໃກ້ ເສ ຈັບໂຊ ເຂົາໄດ້ເຮືອນໄດ້ຊານນີ້ມານອນເຝົ້າຕົງນີ້ ວ່ານັ້ນແຫຼະ ແຕ່ວ່ານັ້ນແລ້ວ ນັ້ນແລ້ວ ນັ້ນແລ້ວ ຄັນບໍ່ມາບັດ ບ້ານເມືອງບໍ່ຈັກວ່າບໍ່ເອົາ ຄວາມຈິງນັ້ນແຫຼະ ເອົາ ບອກແລ້ວບໍ່ໃຫ້ໃຜມາໃກ້ເດີວ່າບາດນີ້ ວ່າຕົວະ ຂ້ອຍບອກເຊົ້ານີ້ ຂ້ອຍກໍບອກບໍ່ໃຫ້ໃຜມາໃກ້ ນີ້ແຫຼະ ເອື້ອຍນ້ອງແຮງເຕັກບໍ່ມາໃກ້ນະ ເຫັນບໍ່ ເອື້ອຍນ້ອງມາ ບໍ່ໄດ້ມາເດ້ ເປັນໃສກໍບ້ານມາ ເບິ່ງໂລດ ເອື້ອຍນ້ອງກໍຍັງບໍ່ມາເດ້ ຢ້ານເພິ່ນເວົ້າ ຕຽງນີ້ພໍດີຄັກຂະໜາດເນາະ ບໍ່ໃຫຍ່ບໍ່ນ້ອຍ ພໍດີ ໂດຍ ໃຫຍ່ຫຼາຍກໍບໍ່ດີຕຽງ ໃຫຍ່ຫຼາຍກໍຂີ້ຮ້າຍ ເອົາພໍດີ ຊ່ຳນີ້ແຫຼະພໍດີງາມ ທີ່ບ່າວຈ່ອຍສັ່ງມາໃຫ້ ຄັກເລີຍ ຊ່າງເຮັດຄັກອີ່ຫຼີ ຊ່າງກັນເນາະ ແມ່ນ ຢາກໄດ້ຢູ່ຂ້ອຍກໍໄດ້ ມັນ ເຂົ້າໄປເຊົ້ານີ້ຍັງບໍ່ເອົາມາ ຂ້ອຍເຂົ້າໄປແລ້ວ ຂ້ອຍເຂົ້າໄປຫາເພິ່ນບໍ່ເຫັນມື້ນີ້ນະ ໃຫ້ສັ່ງອີກອັນໜຶ່ງບໍ່ ບ່າວຈ່ອຍ ຮະ ບໍ່ໄດ້ສັ່ງ ລາວວ່າຊິໄປຈ່າຍເງິນເພິ່ນ ບໍ່ເຫັນ ກໍໂທນັດລະວ່າ ບ່າວຈ່ອຍ ຂ້ອຍໂທແລ້ວບໍ່ຕິດ ນີ້ແຕ່ເມຍເພິ່ນນັ້ນແຫຼະ ຄົບແຕ່ເມຍເພິ່ນ ຄືບໍ່ຈ່າຍໂລດນະເມຍເພິ່ນນະ ເມຍໃຊ້ ເມຍກໍບໍ່ຢູ່ ບໍ່ມີຄົນຢູ່ນະ ຂ້ອຍມາອອກມາກິນ ເມຍເພິ່ນກໍໄປດົງມື້ເຊົ້ານີ້ ແລ້ວໄປຊີດ ຫຍ້າມັນເນາະ ບໍ່ຈ່າຍແລ້ວ ເອົາລາວມາພຸ້ນແຫຼະຈັ່ງຈ່າຍ ຍາມໃດກໍໄດ້ ລາວເວົ້າຢູ່ ລາວເວົ້າຢູ່ ຍາມໃດກໍໄດ້ ນີ້ລະພີ່ນ້ອງເອີຍເນາະ ທ່ານໝໍກໍທີ່ຈິງກໍມາທ່ຽວມາຫຼິ້ນມາຫົວນຳທ່ານໝໍ ກໍບໍ່ໄດ້ຄິດຄຽດກັບລາວດອກ ແຕ່ວ່າເວລາຄົນຫຼາຍໆ ແລ້ວເຮົາກໍບໍ່ຢາກມາຫຍຸ້ງແຮງຫັ້ນນະ ໂດຍ ເຂົ້າໃຈໄດ໋ທ່ານໝໍເອີຍ ແຕ່ຂ້ອຍກໍ ໂດຍ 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 ເພາະວ່າເຮົາຕັ້ງໃຈມາຊ່ອຍແລ້ວພັດ ຄົນມາມົ້ວສຸມຫຼາຍໂພດ ກິນທັງນ້ຳທັງໃນ ລາງເທື່ອເອົາຂະໜົມມາກໍແກ່ກິນແລ້ວກໍບໍ່ຖິ້ມຫັ້ນນະ ໂດຍ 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 ມັນລະບໍ່ງາມໃນຕາບັດນີ້ ແມ່ນແຫຼະ ແລ້ວ ບໍ່ງາມຫຼາຍອັນ ແມ່ນ ຂ້ອຍບໍ່ຢາກກ້າເວົ້າຕົວເອງ ແລ້ວ FC ພີ່ນ້ອງຜູ້ເພິ່ນບໍ່ມັກແພງເຈົ້າ ແລ້ວເພິ່ນຊິຕິເຈົ້າວ່າເຈົ້າບໍ່ເກັບ ທີ່ຈິງເຈົ້າບໍ່ໄດ້ເປັນຄົນຖິ້ມເດ້ ໂດຍ ມັນອອກບໍ່ເທື່ອຕິ ແມ່ນ ມັນບໍ່ຖືກແບບນັ້ນ ເຮົາກໍເກັບບໍ່ໄດ້ ບາຍບໍ່ໄດ້ກິນ ເຮົາກໍບໍ່ໄດ້ກິນ ເອົາມັນມະມ່ວງກໍຖິ້ມຢາຍ ມັນໝູ່ຫັ້ນຖິ້ມ ບາດເຮົາບໍ່ໄດ້ກິນບາດ ນັ້ນແຫຼະ ຄືຢູ່ກັບລຸງຄຳໄສນີ້ແປນໝົດເລີຍເດ້ ສະອາດສະອ້ານ ນັ້ນແຫຼະ ບໍ່ໃຫ້ໃຜມາບາດນີ້ ໃຫ້ລຸງຄຳໄສນີ້ໃຫ້ລາວພິສູດຕົວເອງໃຫ້ FC ເບິ່ງວ່າດີຈິງເນາະ ເຈົ້າ ບໍ່ແມ່ນວ່າມາຫວັງຜົນປະໂຫຍດຈາກທ່ານໝໍແບບນີ້ນະ ແມ່ນ ໄປກໍມັນບໍ່ມີ ເລື່ອງຊາວບ້ານເວົ້າ ເລື່ອງອັນນັ້ນເວົ້ານະ ບໍ່ຕ້ອງຫ່ວງດອກ ເວົ້າຢູ່ແລ້ວ ທ່ານໝໍແຮງເມື່ອຍແລ້ວໂດນນະ ໂອ້ຍ ຫົວຈົນອັນນັ້ນເນາະທ່ານໝໍ ຈົນສັ່ນຈົນງ່ອຍ ຖ້າຂ້ອຍຖ່າຍຄລິບນີ້ ຖ້າຂ້ອຍຖ່າຍສອງມຸມຢູ່ແລ້ວ ມີທັງດີທັງຊົ່ວ ເຮົາຕ້ອງຄົ້ນຫາຄວາມຈິງຈົນເບິດ ຄືທ່ານໝໍນີ້ຄົ້ນຫາຄວາມຈິງຈົນເມື່ອຍເນາະທ່ານໝໍ ໂດຍ ເພື່ອຊິໄດ້ຊ່ອຍ ເພື່ອເພິ່ນຊິເຊື່ອໃຈຊ່ອຍ 3 ເດືອນ 4 ເດືອນ ເລົ່າເບິດ ໄປຖາມເບິດໃຜກໍໄດ້ ວ່າຈົນແທ້ບໍ່ ບໍ່ມີບ່ອນຢູ່ ຍາພໍ່ພ້ອມ ສຳພາດຮອດຍາພໍ່ວ່າຊິທຳມະດາ ໂດຍ ແຕ່ກີ້ ໂອ້ຍ ຄົນມັນບໍ່ມີໄປເພິ່ງເພິ່ນເນາະ ຄືລຸງຄຳໄສນີ້ກໍໜ້າ ຊາວບ້ານບາງຄົນໜ້າຈະເຂົ້າໃຈຜິດ ໂດຍ ວ່າລາວນັ້ນໄດ້ນຳລູກນຳເມຍຢູ່ນະ ທີ່ຈິງແລ້ວບໍ່ແມ່ນບໍ່ ບໍ່ໄດ້ເນາະ ເຂົາບໍ່ໄດ້ໃຫ້ ບໍ່ໄດ້ ເຂົາບໍ່ໄດ້ໃຫ້ຫຍັງ ໄປແຕ່ຈົກເຂົ້າກິນ ບໍ່ມີ ຖາມເບິ່ງນຳບ້ານເມືອງ ຖາມທຳໝໍເພິ່ນ ຖາມກໍຄົນເກົ່າ ຖາມກໍມີ ເຂົາກໍເວົ້າວ່າເຈົ້າໄດ້ຢູ່ຄ່ະ ວ່ານີ້ແຫຼະ ເທື່ອບາງຄົນເນາະ ແຕ່ຈິງມັນຈະວ່າຊິມີພຽງ ໄປແຕ່ກະໂຕວ່າ ໃຜກໍບໍ່ເຫັນນຳໃຜເນາະ ນາງກໍມີເອົາ ມີພຽງ ຈັກຊິໄດ້ບໍ່ໄດ້ເນາະ ຕໍ່ໜ້າ ໄປສູ່ເຂົາ ເອົາປ້ານີ້ໄປ ແມ່ນ ຕາມໝູ່ອີກ ຕາມເພງເນາະ ແມ່ນ ໄປສູ່ເຂົາ ເຂົາປ້າແລ້ວເຂົາໄລ່ໜີແລ້ວກໍ ແລ້ວລະ ແຕ່ເກົ່າ ບໍ່ມີຫຍັງຕິ ແຕ່ເກົ່າບໍ່ໄດ້ໄປຊິໄດ ມີຢູ່ມີກິນ ປັດຈຸບັນ ປັດຈຸບັນນີ້ມັນບໍ່ມີແລ້ວໂຍມ ດີ້ນລົນ ດີ້ນລົນແລ້ວມັນໄປແລ້ວ ມັນໄດ້ມີຢູ່ມີກິນແລ້ວກໍຢູ່ແລ້ວບັດນີ້ແຫຼະ ຕັດແລ້ວບໍ່ທ່ານໝໍເລັບນະ? ຍັງ ຍັງ ໃສ່ຊື້ເລັກຕະເລໃຫ້ລຸງຄຳໄສຕັດໃຫ້ນະແມ່ ບໍ່ເຫຼັ້ນໃນກະປ໋ອງ ໄປເອົາມາ ເລັກໃຫຍ່ຢູ່ບໍ່? ເພິ່ນວ່າຕັດແລ້ວ ຕ້ອງເລັກໃຫຍ່ເຕີບໄດ້ຍັງເອົາຢູ່ເນາະ ເປັນເກົ່າໄວ້ແລ້ວ ຕັດໄດ້ທ່ານໝໍອີກ ໄປຫາຍໄດ້ບໍ່ຕັດນີ້ ນີ້ລະ ລຸງຄຳໄສ ແຊ່ນ້ຳກ່ອນເດີ ຈັ່ງຕັດ ໃຫ້ມືນິ້ມ ໃຫ້ເລັບນິ້ມ ລຸງຄຳໄສມາກໍພໍໄດ້ອັນຊ່ອຍທ່ານໝໍ ທ່ານໝໍກໍຊ່ອຍລຸງຄຳໄສ ໂດຍ ເພິ່ງພາອາໄສ ເຂົາເອີ້ນວ່າ ບໍ່ແມ່ນວ່າໃຜຫວັງປະໂຫຍດຈາກໃຜນີ້ ໂດຍ ໂດຍ ບໍ່ມີໃຜຫວັງປະໂຫຍດດອກເນາະ ແມ່ນ ເພິ່ງພາອາໄສກັນເນາະ ທ່ານໝໍ ຊ່ວຍກັນ ເປັນເພື່ອນກັນ ຄວາມຈິງແລ້ວລາວກະບໍ່ມີ ບໍ່ມີຫຍັງ ບໍ່ມີ ເວົ້າແຈ້ງໆ ມີແຕ່ຊົງກັບເຊື່ອ ເພາະວ່າເບົາອີ່ຫຼີ FC ແລ້ວກໍຊາວບ້ານເພິ່ນຕັ້ງຂໍ້ສັງເກດເບິ່ງເດ້ ວ່າມັນຕ້ອງມີຂໍ້ສັງເກດວ່າອອກມາເພື່ອຫຍັງ ເພື່ອຫຍັງແຕ່ລະຄົນເນາະທ່ານໝໍ ໂດຍ. ຫຼຽວໄປຫຍັງທ່ານໝໍດຽວນີ້? ຫື? ໄມ່ຫຼຽວ. ໄຫ້ແລ້ວທ່ານໝໍນີ້. ເສຍໃຈບໍ່ດຽວນີ້? ບໍ່. ເສຍໃຈ ຄືຂ້ອຍເວົ້າຫັ້ນແລ້ວ ຄັນມັນມົ້ວສຸມກັນໂພດ ແລ້ວມັນບໍ່ມີໃຜຢາກມາຖ່າຍຄລິບກໍໄດ້ ຈ້າງມາຫຼິ້ນມາຫົວນຳດຸນະ ມັນແບບວ່າ ໂດຍ ຄັນເຮົາມາມັນກໍຊິເບິ່ງບໍ່ງາມໄປອີກ. ໂດຍ. ເຈົ້າຕ້ອງຈັດການ ເຈົ້າຕ້ອງປົກປັກຮັກສາເຮືອນໂຕເອງໃຫ້ໄດ້. ໂດຍ ໂດຍ ໂດຍ. ກໍຄືບໍ່ໃຫ້ຜູ້ຄົນພຸກພ່ານຫຼາຍ. ໂດຍ. ຈັກໝູ່ຊິເອົາຫຍັງແລ້ວມາໃສ່ເຮືອນເຮົາ. ໂດຍ. ເທື່ອໝູ່ເອົາຕໍ່ເອົາແຕນມາໃສ່ບິນກໍມີ. ບໍ່ໃຫ້ໃຜມາໃກ້ບາດ. ມັນຊິຕໍ່ເຈົ້າຂອງນະບາດນີ້. ມາກໍໃຫ້ມີ ມາມີເຫດຜົນ. ຄືເຈົ້າເລົ່າແຫຼະ ກາງຄືນກໍວ່າມາ. ມາ ກາງຄືນກໍມາບໍ່? ກາງຄືນກໍມາ ກາງເວັນກໍມາ. ໄປຫາຢູ່ຫາກິນ. ເຮືອນຂ້ອຍນີ້ຄືກາງຄ່ຳກາງຄືນຂ້ອຍບໍ່ໄດ້ໃຫ້ເຂົ້າໃກ້ໃດ໋. ອັນນີ້ ຢູ່ນອກຮົ້ວບໍ່ໄດ້ເນາະ ບ່າວຈ້ອຍ. ອັນນີ້ບໍ່ໃຫ້ເຂົ້າໃກ້ ເອີ້ນໃສ່ກາຍໄປເລີຍ. ເທື່ອໝູ່ມາລັກເປັດລັກໄກ່ເຮົາກໍມີ. ແມ່ນ. ຄົນໃຜຊິຮູ້ໜ້າຮູ້ໃຈ. ບາງຫັ້ນບາງ ເຄີຍມາ ບາງຫັ້ນບາງເຂົານອນຜູ້ດຽວນະ. ແຕ່ວ່າເຂົານອນຜູ້ດຽວຫັ້ນເຂົາມາ ເຂົາມາຈອບ. ຍັງວ່າແຫຼະ ນອນນຳໃຜ? ນອນຜູ້ດຽວ ນອນຜູ້ ດຽວ. ຈອບໃຫ້ຈອບຫຼາຍຄົນແທ້ເນາະ. ມາຈະມາຫາຄົນ. ອ້າວ ເຂົາຈະຮູ້ຈັກ ເຂົານອນນຳໃຜເນາະ. ຂ້າລາວມານີ້ ລາວມີໝູ່ມີຄູ່ບໍ່ວະ? ຂ້າລຸງຄຳໄຊມານີ້ບໍ່ມີຄົນຢາກເຂົ້າມາເນາະ. ບໍ່ ບໍ່ຢາກ. ເຮັດຫຍັງ ຊິພາກັນປູກໝາກຖົ່ວບໍ່? ໝາກຖົ່ວ ໝາກແຕງນະ ໝາກຖົ່ວ ໝາກແຕງ. ໝາກບວບເນາະ. ປູກພໍໄດ້ກິນ. ປູກແລ້ວປູກໄປນັ້ນແຫຼະ ເປັນບໍ່ນີ້ ບໍ່ເປັນແລ້ວ. ລໍລຸ້ນນຳກັນ. ດິນໃໝ່ໂພດໄວ້ແຫຼະ ດິນໃໝ່ ໜ້າຊິງາມຢູ່. ສັບໄປມັນກໍບໍ່ເລິກປານໃດ ມັນກໍແຕກໆຢູ່ຫັ້ນແຫຼະ ກໍຊິ ຢູ່ ບໍ່ໄດ້ຖົມໄປຫັ້ນແຫຼະ. ມັນແຂງບໍ່? ໂອ້ ແຂງນຳຂີ້ນີ້ແຫຼະ. ກໍປູກໄປ ແຕ່ວ່າ ອາບແລ້ວບໍ່ນ້ຳມື້ນີ້? ຍັງ. ນ້ຳຝົນບໍ່ຕົກ ເສຍດາຍຝົນບໍ່ຕົກເນາະ. ແມ່ນ. ອາບດີໆ ພວກເຮົາໄປຈຸ່ມແພແຊ່ໃຫ້ ຊິອາບ ກິນໝົດແລ້ວວ່າທ່ານໝໍເຂົ້ານະ ຊິອາບໃຫ້ເພິ່ນ ບາດເພິ່ນຊິເປື່ອຍອາບນ້ຳ. ແບບວ່າໂຈະກ່ອນ ແບບວ່າ ເຮົາກໍບໍ່ຫົດມັນ. ບໍ່ ຫົດເອົາ ມີແຕ່ວ່າຊ່ວຍໜ້າລ້າງ ແພແລ້ວກໍເຊັດເອົາ. ເຊັດເລີຍ ເຊົ້ານີ້ກໍເລີຍ. ເຈົ້າເຊັດໃຫ້ຢູ່ບໍ່? ເຈົ້າ ເຊັດ. ມີແຕ່ລຸງຄຳໄຊໄດ້ເຊັດໃຫ້ ຈັດການໃຫ້ທຸກຢ່າງ. ຖືວ່າເປັນຄູ່ກັນ. ແມ່ນ ເນາະ. ແຕ່ໄມ້ໃຊ້ແຜ່ນທຳແທນໄດ້ເສີຍ. ແມ່ນ ຖືວ່າພິສູດຕົວເອງໄປເລື້ອຍໆໄດ໋ຄົນເຮົາ. ເບິ່ງລະທິດສອງທິດນີ້ບໍ່ໄດ້. ເບິ່ງຄົນຕ້ອງເບິ່ງດົນໆ ຜູ້ໃຫຍ່ເພິ່ນກໍເພື່ອຊິຕັດສິນໃຈ ເງິນເພິ່ນ ຄືຊ່ອຍທ່ານໝໍນີ້ ເງິນເພິ່ນຈັກຮ້ອຍລ້ານນີ້ຊ່ອຍ. ແມ່ນແຫຼະ. ບໍ່ທຳມະດາໄດ໋ ເພື່ອເພິ່ນຊິຕັດສິນໃຈຊ່ອຍ 6-7 ເດືອນເນາະທ່ານໝໍ. ແມ່ນແຫຼະ. ຄືດຽວນີ້ແລ້ວ ພໍເພິ່ນພິສູດເຫັນຄວາມດີແລ້ວ ເພິ່ນກໍຊ່ອຍເລື້ອຍໆແບບນີ້ແຫຼະ ເຂົ້າບໍ່ກິນມີກິນເພິ່ນກໍຊື້ໃຫ້ເນາະ ບ່າວຈ້ອຍ. ແຕ່ກີ້ໃຜຊິຊື້ຫຍັງໃຫ້ເຈົ້າເນາະ. ໂດຍ. ນອນໄຫ້ກໍນອນໄຫ້ຊື່ແລ້ວ. ນອນໄຫ້ນອນຮ້ອງແລ້ວ ບໍ່ມີບ່ອນຢູ່ບ່ອນເຊົາ. ເພິ່ນລູກຫຼານເອື້ອຍນ້ອງກໍບໍ່ມາໃກ້ມາທັດເທົ່າຄຸມື້ນີ້. ກໍຍັງດີຢູ່ ເຂົາເຫັນເຈົ້າໄດ້ແຫຼະ ເຂົາບໍ່ໄດ້ມາຫວັງເອົາຜົນປະໂຫຍດຫຍັງ. ໂດຍ. ຖົງບໍ່ນະ ໄວ້ພື້ນຕຽງບໍ່ຖົງ? ໂດຍ. ນອນຫວ່າງເກົ່ານີ້ບໍ່ເຈົ້າ? ຫວ່າງເກົ່າ. ພໍດີມຸ້ງຊ່ຳນີ້ຂ້ອຍວ່າເນາະ. ພໍດີ ມຸ້ງຜູ້ດຽວ. ຂ້ອຍຫາມຸ້ງຊ່ຳນີ້ແຫຼະ ຊິຊື້ໄປໃຫ້ສາວແຕງອ່ອນນະ ມັນບໍ່ເຫັນ. ມຸ້ງນ້ອຍ ມຸ້ງຊ່ຳນີ້ບໍ່? ແຕ່ວ່າຈ້ອຍຊື້ເທົ່າໃດມຸ້ງຈົ້ານະ? ແສນກວ່າ. ມຸ້ງໃຫຍ່ບໍ່ ຫຼືມຸ້ງບໍ່ໄດ້ໃຫຍ່ປານໃດ? ນອນຜູ້ດຽວບໍ່? ນອນຜູ້ດຽວ ສອງຄົນກໍໄດ້. ຂ້ອຍຢາກໄດ້ມຸ້ງຊ່ຳນີ້ນະຂ້ອຍ. ແສນກວ່າ ແສນຫ້າ. ຫຍັງຫັ້ນນະ ເອົາມາຖິ້ມເຮັດຫຍັງກະເປົານະ? ນັ້ນແຫຼະ ປາຊິເອົາມາຂຶ້ນມາໄວ້ເທິງ. ຖິ້ມແລ້ວບໍ່? ບໍ່ໄດ້ຖິ້ມແຫຼະ. ກະຖິ້ມແລ້ວໃຫ້ບ່າວໂອລິເອົາເດ້. ກະເປົາມີເງິນ ມີບໍ່ເງິນ? ຊິມີຫຍັງ? ໝົດແລ້ວເງິນບ່າວຈ້ອຍໃຫ້ນະ. ກໍບໍ່ໄດ້ໝົດແຫຼະ. ໂອ້ຍ ຈ້ອຍໃຫ້ເທົ່າໃດລະ? 2 ແສນ. ພໍໄດ້ຊື້ນ້ຳຊື້ໃນໄດ້ຫັ້ນເນາະ. ໄວ້ໃຫ້ຊື້ນ້ຳຊື້ໃນ. ມື້ນັ້ນກໍໄປຊື້ນ້ຳຊື້ຢາທາ. ປຶ້ມຫຍັງຫັ້ນນະ? ໃສ່ບາດເພິ່ນ. ໂອ້ຍ ປຶ້ມແຕ່ເກົ່າພຸ້ນ. ປຶ້ມບັນຊີເພິ່ນ ແຕ່ເພິ່ນສັກຢາ. ເກັບໄວ້ນຳໄດ້ ໄວ້ຊື້ນ້ຳຊື້ໃນເດ້ທ່ານໝໍ. ໂດຍ. ຕ້ອງແມ່ນມີຫຼາຍຊື້ຫຼາຍເດ້. ແມ່ນ. ນີ້ຄັບ ນີ້ລະພີ່ນ້ອງເອີຍເນາະ. ແມ່ນ. ຖືວ່າໃຫ້ທ່ານໝໍຈັດການ ຫຼືວ່າໃຫ້ປົກປັກຮັກສາເອົາເຮືອນລາວເອງ ທີ່ວ່າເບົາລິບອກນີ້. ໂດຍ ໂດຍ. ແຫຼະ ເຮືອນຊານຕົວເອງເນາະ. ແມ່ນ. ມັນເປື້ອນມັນເປິ ມັນບໍ່ດຳບໍ່ດີ ເຮົາກໍບໍ່ຢາກໃຫ້ມັນບໍ່ດີເດ້ເນາະ. ຊິໃຫ້ໝູ່ເຂົ້າມາວຸ່ນວາຍຫຼາຍກໍບໍ່ໄດ້ ເຮືອນຕົວເອງ ບໍ່ແມ່ນວ່າຈຸກຈິກຈູ້ຈີ້ເນາະ ທ່ານເນາະ ບ່າວຈ້ອຍ. ແມ່ນ. ໂດຍ ໂດຍ. ເຮືອນນີ້ມັນເປັນພື້ນທີ່ສ່ວນບຸກຄົນໃດ໋ ເຮືອນ ສ່ວນຕົວທ່ານໝໍເນາະ. ແມ່ນ ມັນບໍ່ແມ່ນບ່ອນເອົາບຸນເນາະ ບ່າວຈ້ອຍ. ວ່າຊິເຫັນຄົນມາຫຼາຍແຮງຜື່ນ ບໍ່ແມ່ນ. ມັນມາຫາເຫັດ ມັນວ່າຈະຢູ່ນອກກໍພໍເນາະ ສາມຄົນເຂົ້າມາໃນ. ແມ່ຍິງເດ້ນີ້ ເຂົາເຄີຍໄປເຄີຍ ຜູ້ສາວບໍ່? ບໍ່ ພວກມາຫາເຫັດ. ບໍ່ ເຂົາເຂົ້າມາກັນເລັກໆນ້ອຍໆ ເຂົາໄປ ເຂົາໄປ ເຂົາກໍໄປເນາະ. ກາງຄືນນີ້ແຫຼະມັນເດິກ. ເອີ ເວົ້າກາງຄືນນີ້ນະ. ເວົ້າກາງຄືນ ກາງເວັນ. ຖ້າຂ້ອຍສ່ວນມາກ ຖ້າຂ້ອຍເວົ້າກາງຄືນນີ້ແຫຼະ. ກາງຄືນນີ້ຍາມວິການນີ້ ແມ່ນ ນອກຈາກ ເຈົ້າຢູ່ເຈົ້ານອນ. ບໍ່ໄດ້ມາເນາະ ແຕ່ຂ້າເຖົ້ານີ້ມານີ້. ຢ່າແລ້ວບໍ່? ຢ່າແລ້ວ ແຕ່ຂ້າເຖົ້ານີ້ມາ ແຕ່ກີ້ມາແລ້ວ. ເຂົາວຽນ ອັນຢູ່ກັບບ່າວວິລັນນະບໍ່? ເຂົາວຽນນີ້ມາລັກເຄື່ອງຂອງ ຢ່າວ່າເຈົ້ານອນຜູ້ດຽວອະ ກໍມີເນາະ. ໂອ້ຍ ຄົນ ນັ້ນແຫຼະ ກາງຄືນເນາະ. ແມ່ນແຫຼະ ມາກາງເວັນ ນອນຜູ້ດຽວອະ. ເຂົາບໍ່ໄດ້ເອົາ ຍັງຈັບບາດຍັງບໍ່ໄດ້ຫວາ. ນັ້ນແຫຼະ ຄືຂ້ອຍເວົ້ານັ້ນແຫຼະ. ແຕ່ວ່າເຖົ້ານີ້ມາຍັງບໍ່ມີໃຜມາໄດ້. ໃຫ້ລະວັງຮັກສາເອົາເນາະ ບ່າວຈ້ອຍ Channel. ເຮົາກໍໃຫ້ລະວັງຫຍັງຫັ້ນແຫຼະ ທ່ານໝໍເອີຍ. ເອົ້າ ບາດນີ້ ນ້ຳປານີ້ແຫຼະ. ຈັ່ງໃດກໍຊິຂໍຕົວກ່ອນ ບາດນີ້ ແມ່ນ ເຂົ້າມາຢ້ຽມທ່ານໝໍ ສຸຂະພາບດີຂຶ້ນ ຕຸ້ຍຂຶ້ນໄດ໋ທ່ານໝໍເນາະ. ມີຊີ້ນມີໜັງຂຶ້ນເດ້. ໂດຍ. ມີຄົນເຮັດໃຫ້ກິນເດ້. ໂດຍ ໂດຍ ໂດຍ. ເນາະ ໂອເຄ ບາດນີ້ສຳບາຍດີ ສຳບາຍດີ. ສຳບາຍດີ.